ນີ້ກະເປັນອີກມື້ໜຶ່ງທີ່ເນາະ ທີ່ວ່າລາໄດ້ເຂົ້າມາອັບເດດຄອບຄົວພໍ່ລູກຫ້າເນາະ. ນີ້ພີ່ນ້ອງເອີຍ ຫຼືວ່າທາງອັນຄອບຄົວນ້ອງສີພະຈັນເນາະ ແມ່ມາໄລ ພໍ່ສີພັນ ພີ່ນ້ອງເອີຍເນາະ. ນີ້ ອໍ ເພິ່ນເຮັດແລ້ວແລ້ວໄດ໋ພີ່ນ້ອງເອີຍ ລູກເຕົ້າເພິ່ນກໍຍ້າຍມານອນພີ້ເບິດແລ້ວເນາະ. ທາງນັ້ນກໍເປັນຫ້ອງພໍ່ຫ້ອງແມ່ເພິ່ນ ແລ້ວກໍອັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ອັດເບິດແລ້ວ. ນີ້ ເພິ່ນບໍ່ຢູ່ຈັກຄົນເລີຍພີ່ນ້ອງເອີຍ ບໍ່ກ້າຂຶ້ນໄປເນາະ. ພຸ້ນ ເຫັນແຕ່ເພິ່ນເຮັດຫັ້ນນະ ຄຸມຸມຄຸມຸມຢູ່ພຸ້ນພີ່ນ້ອງເອີຍ. ສະບາຍດີ. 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 ຫວ່ານປຸຍໃສ່ຫັ້ນບໍ່ນີ້ ຄືງາມແທ້ນີ້? ໂດຍ. ພາກັນໄປຫວ່ານປຸຍນັ້ນຫຼືໃດນີ້? ໂດຍ. ເພິ່ນກໍບໍ່ຂຶ້ນ ນັ້ນກໍຈະຫວ່ານໃສ່ນິດໆໜ້ອຍໆ ກໍ ບັດສອງໄຮ່ນີ້ງາມເນາະນີ້. ໂດຍ ຂຽວກຸ້ມຂຶ້ນເລີຍນີ້. ໂດຍ. ບັດໄຮ່ນີ້ພັດຍັງບໍ່ທັນໄດ້ຕິດຄັກເນາະ. ອັນນີ້ຍັງບໍ່ທັນຕິດ. ພໍມັນຕິດແລ້ວກໍງາມເລີຍນະ. ໂດຍ. ນີ້ພີ່ນ້ອງເອີຍ ອັນນັ້ນແຕກກໍແຕກອັນນັ້ນເນາະ ຕິດກັນເນາະ. ໂດຍ. ງາມຢູ່ເດ້ປີນີ້ ເບິ່ງຊົງນີ້. ໂດຍ ຂະໜາດບໍ່ທັນໄດ້ແລ້ວເນາະ. ສະບາຍດີນ້ອງສຸຍ. ສະບາຍດີອ້າຍ. ໄປພາກັນຫວ່ານປຸຍແມ່ນບໍ່? ໂດຍ. ບັດອັນນ່ະ ເອື້ອຍສອງຄົນໄປໃສເອື້ອຍ? ນ້ອງນຸ້ຍຍັງໄປຫາເຫັດ. ໄປຫາເຫັດປວກ. ໂດຍ. ເຫັດປວກອອກໄດ້ເນາະ. ໂດຍ. ເພິ່ນໄປຫາທາງໃດ ທາງດອນນີ້ບໍ່? ບໍ່ ເຂົາໄປຢູ່ທາງ ໂອ້ ເຂົາໄປນຳນ້າບ່າວເພິ່ນ. ໂອ້ ດີແລ້ວຊະ. ໂດຍ. ອັນນີ້ຊິສາວນາບໍ່ນີ້ຮະ? ຍັງເທົ່ານີ້ເນາະ. ແລ້ວເບິດແລ້ວພຸ້ນເນາະ. ອໍ ແລ້ວເບິດແລ້ວ ສະບາຍເດ້. ສະບາຍດີ ສະບາຍດີ. ທາງໜ້າແລ້ວເບິດແລ້ວ. ໂດຍ. ກໍໃນນີ້ແຫຼະຊິສາວໃໝ່ອີກນີ້. ໂດຍ. ຊິດຳໃສ່ເລີຍບໍ່ນີ້? ກະຂຸດແລ້ວດຳເລີຍລະ. ອັນນັ້ນຊິດຳປີແລກປີນີ້ເນາະ. ໂດຍ ໂດຍ. ໂອ້ ຫົວໂພນນັ້ນໝົດແລ້ວ. ໂອ້ ສັບຫົວໂພນອອກ. ໂດຍ. ປ້າ ພຸ້ນ ຮາກ ໂອ້ ພໍດີເຮັດອັນນັ້ນໄດ້ນີ້ເນາະ. ໂດຍ. ເບິ່ງພີ່ນ້ອງເອີຍ ຮາກກໍເບິ່ງດູ. ໂທ້ ຮາກມັນພີ່ນ້ອງ ຫົວໂພນບັກໃຫຍ່ໜຶ່ງ ຮາກໄມ້ ຕໍໄມ້. ເບິ່ງອັນນີ້ໂຄດດຸຂອງແທ້ພີ່ນ້ອງເອີຍ. ທັງລູກທັງເມຍພີ່ນ້ອງເອີຍນີ້ ສັບຮາກອອກມານີ້ ອັນນີ້ຊິໄປເຜົາຖ່ານພີ່ນ້ອງເອີຍ ໄດ້ປະໂຫຍດອີກເພິ່ນວ່າ. ໄດ້ປະໂຫຍດຫຼາຍເນາະ. ອັນນີ້ກໍຊິເຜົາຖ່ານເດ້ນີ້ ຮາກເນາະ. ໂດຍ. ຊິກົນໄມ້ອອກບໍ່ນີ້? ອອກແລ້ວ. ຊິກົນຕໍອອກ ຕໍນີ້ກໍບັກໃຫຍ່ໜຶ່ງເນາະນີ້. ໂດຍ. ປ້າໂທ້ ຂຸດຢູ່ນັ້ນ ສີ່ຫ້າຕໍນີ້. ປ້າ ເປັນໄຮ່ນາແຫຼະປີນີ້ເນາະ. ໂດຍ. ແລ້ວ ຕົວນີ້ ຄັກໆໆ. ເລີ່ມແລ້ວບັດນີ້ ນີ້ ເອົາຮາກນີ້ອອກນີ້. ນີ້ພີ່ນ້ອງເອີຍ ເຂົາຈັ່ງວ່າ ອັນນ່າ ຄົນດຸຂອງແທ້ ສັບສາວໄຮ່ສາວນາເນາະ. ໂອ້ ສຸດຍອດ ເກັ່ງໆໆ ອັນນີ້ຮະ ຍອມຮັບເລີຍວ່າເກັ່ງແຮງອີ່ຫຼີ. ພຸ້ນ ລູກເພິ່ນກໍເກັບຮາກໄມ້. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະເປັນອີກມື້ໜຶ່ງທີ່ເນາະ ທີ່ເບົາຫຼ້າໄດ້ເຂົ້າມາອັບເດດຄອບຄົວພໍ່ລູກຫ້າເນາະ. ນີ້ພີ່ນ້ອງເອີຍ ຫຼືວ່າທາງອັນຄອບຄົວນ້ອງສີພະຈັນເນາະ ແມ່ມາໄລ ພໍ່ສີພັນ ພີ່ນ້ອງເອີຍເນາະ. ນີ້ ອໍ ເພິ່ນເຮັດແລ້ວແລ້ວໄດ໋ພີ່ນ້ອງເອີຍ ລູກເຕົ້າເພິ່ນກໍຍ້າຍມານອນພີ້ເບິດແລ້ວເນາະ. ທາງນັ້ນກໍເປັນຫ້ອງພໍ່ຫ້ອງແມ່ເພິ່ນ ແລ້ວກໍອັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ອັດເບິດແລ້ວ. ນີ້ ເພິ່ນບໍ່ຢູ່ຈັກຄົນເລີຍພີ່ນ້ອງເອີຍ ບໍ່ກ້າຂຶ້ນໄປເນາະ. ພຸ້ນ ເຫັນແຕ່ເພິ່ນເຮັດຫັ້ນນະ ຄຸມຸມຄຸມຸມຢູ່ພຸ້ນພີ່ນ້ອງເອີຍ ຢູ່ ໂອ້ ສົງໄສບ້ານຜຸຍພີ່ນ້ອງເອີຍ ເອົາຜຸຍໃສ່ເນາະ. ດຽວເທວະດາຊິໄປເບິ່ງກ່ອນ ທາງອັນແມ່ນ້ອງສີພະຈັນພີ່ນ້ອງເອີຍ ນີ້ ອໍ ພໍ່ນ້ອງ ສຸດຍອດເລີຍ ພີ່ນ້ອງ ຍັງຊາວໄຮ່ຊາວນາຄືເກົ່າຢູ່. ທາງນັ້ນກະຫວ່ານຜຸຍພີ່ນ້ອງເອີຍ ນີ້ ນາໃໝ່ເພິ່ນຕິດແລ້ວພີ່ນ້ອງເອີຍ ເຂົ້າເພິ່ນນີ້ ນາທີ່ວ່າ ອັນນ່າ ຜູ້ໃຫຍ່ເພິ່ນຊື້ໃຫ້ນີ້ພີ່ນ້ອງເອີຍ ຕິດແລ້ວປານນີ້. ໂອ້ ງາມຢູ່ໃດ໋ພີ່ນ້ອງເອີຍ ຂຶ້ນຢູ່ ນີ້. ຮາກເທບນີ້ຫຍ້າຢາກຫຼາຍນະພີ່ນ້ອງເນາະ ເພິ່ນຫວ່ານຜຸຍໃສ່ ເຮັດຂຽວຂຶ້ນມາເລີຍ ເຂົ້ານີ້ກະຫຍ້າກະຂຶ້ນນຳຢູ່ພີ່ນ້ອງ. ແຕ່ວ່າໄຮ່ນາ ພີ່ນ້ອງເອີຍ ໄຮ່ທີ່ເພິ່ນດຳກ່ອນເນາະ ໄດ້ຫວ່າງທິດໜຶ່ງເນາະ ທິດໜຶ່ງທິດປາຍຕິດແລ້ວເດ້ເນາະ. ໂດຍ ໂອ້ ຕິດແລ້ວກະຂຽວຂຶ້ນເລີຍເນາະ. ໂດຍ ງາມໄດ໋ເຂົ້າໄຮ່ນະ ໂດຍ ນີ້ເນາະ ງາມ ເອີ ສະບາຍດີ ສະບາຍດີ ເອີ ສະບາຍດີ. ຫວ່ານຜຸຍໃສ່ຫັ້ນບໍ່ນີ້ ຄືງາມແທ້ນີ້. ໂດຍ ເອີ ພາກັນໄປຫວ່ານຜຸຍນັ້ນເລີຍໄດ໋ນີ້. ໂດຍ ເອີ ເບິ່ງກະບໍ່ຂຶ້ນ ນັ້ນກະຈະຫວ່ານໃສ່ນິດໆໜ້ອຍໆ ກະ ເອີ ບັດສອງໄຮ່ນີ້ງາມເນາະນີ້. ໂດຍ ຂຽວກຸ້ມຂຶ້ນເລີຍນີ້. ໂດຍ ເອີ ບັດໄຮ່ນີ້ພັດຍັງບໍ່ທັນໄດ້ຕິດຄັກເນາະ. ອັນນີ້ຍັງບໍ່ທັນຕິດ. ເອີ ພໍມັນຕິດແລ້ວກໍງາມເລີຍນະ. ໂດຍ ເອີ ນີ້ພີ່ນ້ອງເອີຍ ອັນນັ້ນແຕກກໍແຕກອັນນັ້ນເນາະ ຕິດກັນເນາະ. ໂດຍ ເອີ ງາມຢູ່ເດ້ປີນີ້ ເບິ່ງຊົງນີ້. ໂດຍ ຂະໜາດບໍ່ທັນໄດ້ແລ້ວເນາະ. ສະບາຍດີນ້ອງສຸຍ. ສະບາຍດີ ເອີ ໄປພາກັນຫວ່ານຜຸຍແມ່ນບໍ່? ໂດຍ ບັດອັນນ່າ ເອື້ອຍສອງຄົນໄປໃສເອື້ອຍ? ນ້ອງນຸ້ຍຍັງໄປຫາເຫັດ ໄປຫາເຫັດປວກ. ໂດຍ ເອີ ເຫັດປວກອອກໄດ້ເນາະ. ໂດຍ ເພິ່ນໄປຫາທາງໃດ ທາງດອນນີ້ບໍ່? ບໍ່ ເຂົາໄປຢູ່ທາງ ໂອ້ ເຂົາໄປນຳນ້າບ່າວເພິ່ນ. ໂອ້ ດີແລ້ວຊະ. ໂດຍ ເຫັດປວກອອກໄດ້ ແຖວນີ້ບໍ່ອອກບໍ່? ອອກ ແລ້ວກໍອອກບໍ່ໄດ້ຫຼາຍ ໄດ້ ຂ້ອຍໄດ້ມາເມື່ອກີ້ນີ້ໄດ້ດອກໜຶ່ງ. ເອີ ດອກດຽວຫັ້ນ. ໂດຍ ໂອ້ຍ ພີ່ນ້ອງ ມັນຢູ່ແຄມຫ້ວຍພຸ້ນ ຫ້ວຍນັ້ນ. ແມ່ນ ຫ້ວຍເຊໃຫຍ່ ບ່ອນທາງບ່ອນທາງບ່າວຫຼ້າຢູ່ພຸ້ນອອກໄດ໋. ໂອ້ ບ່າວຫຼ້າໄປຫາ ພໍໄດ້ກິນຢູ່. ອໍ ໄດ້ດຳຖ້ວຍດຳຫຍັງນີ້ແຫຼະ. ອໍ ມື້ເຊົ້ານີ້ກໍໄປຫາເຫັດກໍໄດ້ຖ້ວຍໜຶ່ງ. ອໍ ກໍມັນອອກ ໄປຫາກັບນ້ອງກັນຍາ. ອໍ ລິນດາ. ເອີ ເພິ່ນຊາວນາເນາະນະ. ໂດຍ ມາ ດຽວຊິໄປເບິ່ງອັນນ່າ ຫົວລູກຫາເພິ່ນຊາວນາກ່ອນພີ່ນ້ອງເອີຍເນາະ. ທາງອັນພໍ່ສີພັນເພິ່ນພີ່ນ້ອງ. ທາງບ່າວສີພັນເພິ່ນວ່າຊັ້ນຊະ ສ້ອມນາຢູ່. ໂອ້ ສາວໃໝ່ແລ້ວຕົວນີ້ເນາະ. ໂອ້ ມາດຸແທ້ ແມ່ນບໍ່ໂຕນີ້ກະປານີ້? ບໍ່ແມ່ນບໍ່? ໂອ້ ເບິດເທົ່ານີ້ເນາະ. ຄິດວ່າປານີ້ກະແມ່ນ ຫ້ວຍ ສົງໄສຊິສາວແລ້ວເນາະ. ເອີ ເຂດນີ້ໂຮກໄວ້ຫັ້ນເນາະ. ເອີ ອັນນີ້ຊິສາວນາບໍ່ນີ້ຮະ? ເອີ ຍັງເທົ່ານີ້ເນາະ. ແລ້ວເບິດແລ້ວພຸ້ນເນາະ. ອໍ ແລ້ວເບິດແລ້ວ ສະບາຍເດ້. ເອີ ສະບາຍດີ ສະບາຍດີ. ເອີ ທາງໜ້າແລ້ວເບິດແລ້ວ. ໂດຍ ກໍໃນນີ້ແຫຼະຊິສາວໃໝ່ອີກນີ້. ໂດຍ ຊິດຳໃສ່ເລີຍບໍ່ນີ້? ກະຂຸດແລ້ວດຳເລີຍລະ. ເອີ ອັນນັ້ນຊິດຳປີແລກປີນີ້ເນາະ. ໂດຍ ໂດຍ. ໂອ້ ຫົວໂພນນັ້ນໝົດແລ້ວ. ໂອ້ ສັບຫົວໂພນອອກ. ໂດຍ ປ້າ ພຸ້ນ ຮາກ ໂອ້ ພໍດີເຮັດອັນນັ້ນໄດ້ນີ້ເນາະ. ໂດຍ ເບິ່ງພີ່ນ້ອງເອີຍ ຮາກ ເອົາເບິ່ງດູ. ອ້າ ໂທ້ ຮາກມັນພີ່ນ້ອງ ຫົວໂພນບັກໃຫຍ່ໜຶ່ງ ຮາກໄມ້ ຕໍໄມ້. ເບິ່ງ ອັນນີ້ຄົນດຸຂອງແທ້ພີ່ນ້ອງເອີຍ ທັງລູກທັງເມຍພີ່ນ້ອງເອີຍນີ້ ສັບຮາກອອກມານີ້. ອັນນີ້ຊິໄປເຜົາຖ່ານພີ່ນ້ອງເອີຍ ໄດ້ປະໂຫຍດອີກເພິ່ນວ່າ. ໄດ້ປະໂຫຍດຫຼາຍເນາະ. ອັນນີ້ຄືຊິເຜົາຖ່ານເດ້ນີ້ ຮາກເນາະ. ໂດຍ. ຊິກົນໄມ້ອອກບໍ່ນີ້? ອອກແລ້ວ. ເອີ ຊິກົນຕໍອອກ. ຕໍນີ້ກໍບັກໃຫຍ່ໜຶ່ງເນາະນີ້. ໂດຍ. ປາໂທ້ ຂຸດຢູ່ນັ້ນ ສີ່ຫ້າຕໍນີ້. ປາ ເປັນໄຮ່ນາແຫຼະປີນີ້ເນາະ. ໂດຍ. ແລ້ວ ຕົວນີ້ ເອີ ຄັກໆໆ ເລີ່ມແລ້ວບັດນີ້ ນີ້ ເຮົາຮາກນີ້ອອກນີ້. ເອີ ນີ້ພີ່ນ້ອງເອີຍ ເຂົາຈັ່ງວ່າ ອັນນ່າ ຄົນດຸຂອງແທ້ ສັບຊາວໄຮ່ຊາວນາເນາະ. ໂອ້ ສຸດຍອດ ເກັ່ງໆໆ ອັນນີ້ຮະ ຍອມຮັບເລີຍວ່າເກັ່ງແຮງອີ່ຫຼີ. ພຸ້ນ ລູກເພິ່ນກໍເກັບຮາກໄມ້ ຊິໄປເທອອກບໍ່ນ້ອງສຸຍ? ເທອອກນອກ. ເອີ ເທອອກນອກພຸ້ນແຫຼະ ຈູດເນາະ. ໂອ້ ຄຳຊາວແລ້ວກໍເປັນໄຮ່ນາອີກນີ້ເນາະ ຄ່ອຍປັບໄປ. ຖ້າເຮັດແບບຊີ້ຄູ່ປີມັນກໍເປັນນາເອງເນາະ. ໂດຍ. ເອີ ຄັກໆໆ ພີ່ນ້ອງເອີຍ ແຕ່ວ່າຍັງເຫຼືອໄຮ່ນີ້ແຫຼະພີ່ນ້ອງເອີຍ ກັບໄຮ່ຕະກ້າຫັ້ນເນາະ. ໂດຍ. ແລ້ວເລີຍບາດນີ້ ເຮັດໄຮ່ນາກໍແລ້ວແຫຼະ. ຕົວນ້ອຍຊິໄຖ ຕົວນັ້ນລະ ມື້ອື່ນຊິອອກໄປຕັດໄມ້ຢູ່ອ້າຍຫັ້ນ. ໂອ້ ມື້ອື່ນຊິອອກໄປພຸ້ນບໍ່? ໂດຍ. ໂອ້ ດີໆໆໆ ພີ່ນ້ອງເອີຍ ກະຢືມຖັງເຂົາກໍໄດ້ເນາະ. ໂດຍ. ຢືມຖັງເຂົາໃຊ້ກ່ອນເນາະ. ໂດຍ. ເພາະວ່າຖັງເຂົາກໍບໍ່ໄດ້ໃຊ້ນີ້ ວ່າທົດລອງຕີນລົດໃໝ່ນຳນະເນາະ. ໂດຍ. ເອີ ໂອ້ ຄັກແລ້ວຊະ ໄປເອົາໂລດໄມ້ຫາ ຢ້ານ ໂດຍ ອັນນ່າ ເຮັດເຕົາໃສ່ເລີຍແລ້ວ ເຈົ້າຊິມີລາຍໄດ້ເລີຍແຫຼະ. ປານຄະນາໃຫ້ອ້າຍກ່ອນ ອັນນັ້ນໂຕນັ້ນຂາດ. ແຕ່ວ່າອ້າຍຊິໃສ່ຜູ້ຢູ່. ດີ ກະຊິໃຫ້ຢູ່ດອກເງິນເດີ. ພີ່ນ້ອງເອີຍ ໂອ້ຍ ດີໃຈແລ້ວຊະພີ່ນ້ອງເອີຍເນາະ ຊິໃຫ້ເພິ່ນຖືເອົາພ້າເອົາຈັກເອົາຫຍັງໄປເດີ ໄປເລື່ອຍເອົາໄມ້ຫາ. ໂດຍ. ນ້ອງເອີຍ ເພິ່ນແລ້ວແລ້ວ ມື້ນີ້ກໍແລ້ວແລ້ວບາດນີ້ເນາະ. ໂດຍ. ໂອ້ ຄັກໆໆ ແຕ່ເຊົ້ານີ້ກໍແລ້ວ. ກໍດຳຕອນທ່ຽງ. ດຳຕອນທ່ຽງ. ໂດຍ ກໍຂຸດຕົວນັ້ນກໍເອົາອອກ ຕໍ່ໃໝ່ກໍປານຄັນຕົວນັ້ນ. ເອີ ປານຄັນພ້ອມ. ເອີ ເກັ່ງໆໆ ສູ້ໆເດີ. ໂດຍໆ. ອໍ ດຸທັງຄອບຄົວພີ່ນ້ອງເອີຍ ຂອບຄຸນ ຂອບຄຸນຜູ້ໃຫຍ່ທີ່ຊ່ວຍເຫຼືອເນາະ ທັງເອື້ອຍມັດທຸເນາະ ແມ່ຕູ້ USA ເນາະ ແມ່ຕູ້ນົງຄຳບຸນເຮືອງ ແລ້ວກໍຜູ້ໃຫຍ່ອີກຫຼາຍທ່ານພີ່ນ້ອງທີ່ຊ່ວຍມາທາງວາລະເນາະ ຄືທາງອັນນ່າ ແມ່ຈຽບເນາະ ຈາກທາງຝັ່ງໄທ ແລ້ວກໍທາງອັນເອື້ອຍຂວັນເນາະ ຈາກທາງເຢຍລະມັນທີ່ສົມທົບຊື້ໄມ້ໃຫ້ພີ່ນ້ອງເອີຍ ແຕ່ວ່າບໍ່ທັນໄດ້ເຮືອນດອກພີ່ນ້ອງເອີຍ ເພິ່ນກໍຊິຄ່ອຍສູ້ຊົນໄປນີ້ແຫຼະພີ່ນ້ອງເອີຍເນາະ. ສູ້ໆເດີພໍ່ຫຼວງຫ້າເດີ. ໂດຍ ໂດຍ. ອັນນ່າ ພໍ່ສີພັນພີ່ນ້ອງເອີຍ ບ່າວສີພັນເນາະ. ໂດຍ. ໂອ້ ດຸອີ່ຫຼີອັນນີ້ພີ່ນ້ອງເອີຍ ພຸ້ນ ເມຍເພິ່ນກໍຍັງໜ້ອຍດຽວຊິດຳຕໍ່ນະຫັ້ນເນາະ. ໂດຍ. ລົງໃສ່ຕົວນີ້ ໂອ້ຍ ເຮັດໄປ ເພື່ອມັນໄດ້ກິນເນາະ. ຮະ? ເຮົາຂຸດອັນນີ້ກໍດຳເລີຍແຫຼະ. ເອີ ເນາະ. ໂດຍ. ໂອ້ ໂອ້ ປີໜ້າກໍໄຖເລີຍ. ປີໜ້າກໍໄຖເນາະ. ໂດຍ. ຊິເອົາຕໍໄມ້ກ່ອນອອກເດ້ນີ້ເນາະ. ໂດຍ. ເບິ່ງເພິ່ນເອົາຕໍໄມ້ອອກກ່ອນພີ່ນ້ອງເອີຍ ເພິ່ນເຮັດວິທີໃດນີ້ ສັບສາວນາເນາະ. ໂດຍ. ຄັກໆໆ ເບິ່ງແດ່ເດີ ສາວກະຢ້ານ ຖ້າມີເຫຼັກມີເລິກຫາ ມັນບໍ່ໄດ້ແມ່ນເຫຼັກທຳມະດາເດ້ ຢ້ານເປັນລະເບີດ. ໂດຍ. ເພາະວ່າແຕ່ກີ້ພີ່ນ້ອງເອີຍ ແຖວເຂດນີ້ມັນມີໝູ່ບ້ານຄົນເລີຍ ສະໄໝແຕ່ກີ້ຫາ ລະເບີດມັນຫຼາຍເດ້ພີ່ນ້ອງເອີຍ ລະເບີດທີ່ຕົກຄ້າງຢູ່ເນາະ. ຢ້ານເຂົາເກັບບໍ່ໝົດ. ເອີ ຢ້ານເຂົາເກັບບໍ່ເບິດ. ເຄີຍມີລົດ ອັນນ່າ ລົດເກັບກູ້ມາເກັບຢູ່ບໍ່ແຖວນີ້? ມາຢູ່. ມາຢູ່ເນາະ ເຂົາເຫັນແລ້ວແຈ້ງເຂົາເນາະ. ໂດຍ. ແຕ່ບາງເທື່ອມັນຫຼຸດລອດໄປເນາະ ມັນ 3 ລ້ານຕັນໄດ໋ພີ່ນ້ອງເອີຍ. ໂດຍ. ແຕ່ວ່າອັນ 1000 ຕັນນີ້ກໍຍັງອັນນ່າ ວ່າຫຼາຍແລ້ວໄດ໋ພີ່ນ້ອງເອີຍ. ບາດນີ້ແສນຕັນ ລ້ານຕັນ ບໍ່ໄດ້ທຳມະດາເດ້ລະເບີດໃນລາວເຮົາພີ່ນ້ອງເອີຍ ເນາະ. ໂດຍ. ຖືວ່າຫຼາຍທີ່ສຸດໃນໂລກພີ່ນ້ອງເອີຍ ຖືກຖິ້ມລະເບີດວ່າຊັ້ນຊະ ຕົກຄ້າງຫຼາຍຢູ່ ນີ້ ແຖ ວນີ້ບໍ່ມີເສດເຫຼັກເສດຫຍັງດອກເນາະ. ໂດຍ. ກະຊິລອດຢູ່ຊັ້ນເນາະ ເພາະວ່າເພິ່ນຊິຖິ້ມໃສ່ແຕ່ກີ້ຮະ ເປັນປ່າໄມ້ ແຖວນີ້ແຕ່ກີ້ມັນເຕັມໄປດ້ວຍປ່າ ບ່ອນໃດທີ່ປ່າຮົກໆ ເພິ່ນຖິ້ມກະຈາຍກັນໄປເບິດເລີຍພີ່ນ້ອງ ລະເບີດນີ້. ສະໄໝນັ້ນເນາະ ສົງຄາມພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ໂອ້ ມັນເປັນຈັ່ງຊີ້ລະ ເຮົາຊິເຮັດຈັ່ງໃດເອົາອອກ? ຕັດຮາກມັນກ່ອນ ຕັດຮາກກ່ອນເນາະ. ໂດຍ. ພີ່ນ້ອງ ຂຸດລົງກະຕັດຮາກແກ້ວກະ ໂອ້ ອັນດັບແລກຕັດຮາກແກ້ວກ່ອນ. ໂດຍ ບໍ່ ຕັດຮາກນີ້ກ່ອນ. ພີ່ນ້ອງເອີຍ ຕັດຂ້າງກ່ອນເນາະ. ໂດຍ. ນີ້ພີ່ນ້ອງເອີຍ ປ້ານຄັນບາດນີ້ ໄດ້ສິດລົງໄປໃສ່ພຸ້ນ ສິດໃສ່ຄັນກໍໄດ້. ໂອ້ ຄັກນີ້ ດຸ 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 ພີ່ນ້ອງເອີຍ. ເອົາລະ ກະຊິໄດ້ຈ້າງເພິ່ນໄປ ອັນນ່າ ພີ່ນ້ອງເອີຍ ປັ້ນຄັນໄຮ່ຄັນນາໃຫ້ແລ້ວມື້ອື່ນເນາະ ແລ້ວກະຊິມອບໄມ້ໃຫ້ນຳເດີ. ໂດຍ ໂດຍ. ໂອ້ ພໍດີເລີຍແຫຼະພີ່ນ້ອງເອີຍ ມື້ອື່ນ ຄັກໆໆ. ໂອ້ຍ ພໍ່ຄົນດຸຄົນໝັ່ນຂອງແທ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຕັ້ງແຕ່ວ່າລະຖ່າຍຄລິບຊ່ວຍເຫຼືອຄົນມານີ້ ກະເຫັນແຕ່ຄອບຄົວນີ້ເນາະພີ່ນ້ອງເອີຍ ດຸຂອງແທ້. ມາເທື່ອໃດກະເຫັນແຕ່ເພິ່ນເຮັດວຽກ ຈົນບໍ່ມີເວລາພັກແມ່ນບໍ່ນີ້? ໂດຍ. ເຮັດແຕ່ເຊົ້າໆເນາະ. ແຕ່ເຊົ້າ. ປາ ຂອງແທ້ ໂດຍທີ່ ຕື່ນມາແລ້ວດຳໄຮ່ຕົວນັ້ນ. ເພາະຄາດໄວ້ແລ້ວ ເວລາຝົນຕົກຄືນນີ້ກະ ພໍດີອ່ອນ ພໍດີດຳໄດ້ໄວເລີຍເນາະ. ໂດຍ. ເນາະ ຄືວ່າໂດຍທີ່ບໍ່ຕ້ອງແນະນຳເພິ່ນ ໂດຍທີ່ບໍ່ຕ້ອງບອກເພິ່ນ ເພິ່ນກະເຮັດເອງເບິດເລີຍ. ນັບຖື ນັບຖື. ປານຄັນແລ້ວຂຸດຫົວໂພນ. ໂອ້ ໂທ້ ນີ້ແຫຼະພີ່ນ້ອງເອີຍ ໃຜຢາກເຫັນຄົນຂະຫຍັນ ຝົນຕົກກະແຂ່ງ ນ້ຳແກ່ງກະລອຍ ຂອງແທ້ຕອນນີ້ເນາະພີ່ນ້ອງ ຖືວ່າຍົກນິ້ວໃຫ້ເລີຍ. ສຸດຍອດ ກົ້ນຕໍແຫຼະພີ່ນ້ອງເອີຍ. ຄັນເປັນດິນຊາຍເນາະ. ໂດຍ. ກົ້ນງ່າຍຢູ່ພີ່ນ້ອງເອີຍ. ເອົາອອກແບບທີ່ເນາະ ທີ່ເອົາອອກ. ມັນເປັນຕົ້ນຫຍັງອັນນີ້? ໜ້າຈະ ກຸ້ງຫວາ? ຈິກບໍ່? ໝາກຈິກ. ໝາກຈິກ. ແກ່ນແລະຕໍເນາະ. ໂດຍ. ຕໍມັນເປັນຮ້ອຍໆປີພຸ້ນພີ່ນ້ອງ. ຕົວນັ້ນຕໍໃໝ່ຕົວນັ້ນເນາະ. ນັ້ນ ຍັງກົ້ນບໍ່ໄດ້ດອກເນາະ. ຕົວນັ້ນບໍ່? ກົ້ນໄດ້ຄືກັນ ຫາກກະເສຍເວລາຕົວນັ້ນ. ເສຍເວລາ. ໂດຍ. ໂອ້ ຢູ່ໃນຄັນ. ປີໜ້າກໍຈັ່ງອັນນັ້ນ ປີໜ້າເນາະ ຊິເຮັດໄຮ່ດຽວເລີຍນີ້. ກັບຕົວນີ້ ໄດ້ໄຮ່ນາເພີ່ມອີກເນາະ. ໂດຍ. ໂອ້ ດີ ດີ ດີ. ໄຮ່ນາເຈົ້າກໍຊາວໃໝ່ເດ້ຂ້າງໜ້າເນາະ. ແມ່ນໝົດ ຂ້າງນັ້ນກັບຂ້າງນີ້. ແຕ່ກີ້ກໍມີແຕ່ເປັນໄຮ່ ໄຮ່ເປັນອັນນັ້ນ. ເປັນແຖວຂຶ້ນໄປຫັ້ນເນາະ. ເປັນແຖວ ໄຮ່ກາງຫັ້ນ ຂຶ້ນນັ້ນ. ໂດຍ ໂດຍ ໂດຍ. ອ້ອມຂ້າງນັ້ນກໍຊາວໃໝ່ແລ້ວ ຮົກໝົດແລ້ວເທື່ອນີ້. ສຸດຍອດ ສຸດຍອດ. 2 ປີແລ້ວ ພຸ້ນ ແມ່ກັບລູກຫັ້ນ ນ້ອງສຸຍ. ແຕ່ວ່ານ້ອງລຸຍໄປຫາກິນຫາໜໍ່ໄມ້ ສີປະຈັນໄປດຳນາຊ່ອຍເຂົາຄືເກົ່າເນາະ. ໂດຍ. ເຂົາຫາຍັງບໍ່ແລ້ວພີ່ນ້ອງເອີຍ ຕ່າງຄົນຕ່າງໄປຊ່ອຍກັນ ແລ້ວກະ ແຕ່ວ່ານ້ອງເພິ່ນກະຊ່ອຍເອົາເຂົ້າເອົານ້ຳເນາະ. ໂດຍ. ໂອ້ ດີ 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 ແລ້ວຈາກໂຕເອງແລ້ວກະໄປ ອັນນ່າ ຫາຮັບຈ້າງຕໍ່ພີ່ນ້ອງເອີຍ ເອົາເຂົ້າເອົານ້ຳ ຖືວ່າບໍ່ໄດ້ຢູ່ຊື່ໆເນາະ. ໂດຍ. ແລ້ວຈາກນີ້ຊຸມເພິ່ນກະຊິໄປລຸຍເຕົາພີ່ນ້ອງເອີຍ ໄປເຮັດເຕົາຢູ່ທາງອັນບ່ອນບໍ່ຫຼ້າຢູ່ພຸ້ນແຫຼະພີ່ນ້ອງເອີຍ. ຈະໄປເຮັດເຕົາ ອະນຸຍາດໃຫ້ເພິ່ນເຮັດເຕົາໄດ້ ແຕ່ວ່າຕົ້ນໄມ້ຍັງຫຼາຍຢູ່ ຊິໃຫ້ເພິ່ນຕັດນະ. ໂດຍ ໂດຍ. ຊິໄປເອົາອອກໃຫ້ເພິ່ນເຮັດຟືນໃຫ້ເບິດເລີຍ ຟືນລົງເຕົາ. ໄມ້ຕົວໃດທີ່ມັນ ອັນນ່າ ພີ່ນ້ອງເອີຍ ໃສ່ ແບບວ່າເຮົາໃຊ້ເປັນອັນນ່າ ເປັນໄມ້ແປ້ນເປີ້ນບໍ່ໄດ້ ເຮົາກໍຊິໃຫ້ເພິ່ນຫັ້ນນະ. ໃຫ້ເພິ່ນຕັດອອກໃຫ້. ຊິຕັດປານນີ້ເນາະ ເດ້ ຫາກປາຍມັນຂາດລະດຶງຂຶ້ນໄວ້ ຫັກປົວະ ເອີ ແລ້ວຕໍ່ໜຶ່ງລະເນາະ. ໂດຍ. ໂອ້ ນີ້ພີ່ນ້ອງ ໂຕນີ້ມີຮາກແກ້ວ. ດຸຂະໜາດພີ່ນ້ອງເອີຍ. ໂອ້ ເຮົາເຊາະລອບອັນນີ້ມັນເນາະ. ໂດຍ. ລອບໂຄນມັນນີ້ ເຮົາກໍຕຳໆໆເບິ່ງ ບ່ອນໃດທີ່ມັນອ່ອນ ເຮົາກໍຕັດຖິ້ມເນາະ. ໂດຍ. ຕັດອອກ ຕັດອອກໄວ້ບັດນີ້ເນາະ. ໂດຍ. ເບິ່ງກ່ອນພີ່ນ້ອງເນາະ. ໂອ້ ແກ່ນເດ້ນີ້ເນາະ. ໂດຍ. ບໍ່ທຳມະດາເດ້ນີ້ພີ່ນ້ອງເອີຍ. ຫາກມັນຊຸ່ມນ້ຳ ມັນຈະຄືໄມ້ເປັດເນາະ. ໂດຍ. ມັນບໍ່ຄືໄມ້ແຫ້ງໂດຍຕົງເນາະ. ໂດຍ. ຖ້າແຫ້ງໂດຍຕົງນີ້ແກ່ນຂະໜາດໃດນະ. ມັນບໍ່ຄືອັນແທັກເຕີເລີຍເນາະພີ່ນ້ອງ ຕຳຕຶບໆໄປໂລດ. ຮາກແກ້ວ. ເອີ ຊິພັນຮາກແກ້ວບັດນີ້ເນາະ. ໂດຍ. ບໍ່ໝົດຮາກກໍບໍ່ອອກ. ເອີ ຕ້ອງຕັດອອກຮາກແບບນີ້. ອືຮຶ. ເອີ ງ່າຍວ່າໂຕນີ້. ຍັງຂ້າງນັ້ນເນາະ. ຕັ້ງແຕ່ເຊົ້າມານີ້ພີ່ນ້ອງເອີຍ ເພິ່ນໄດ້ສາມສີ່ຕໍ່ເນາະ. ໂດຍ. ຖືວ່າໄວເຕີບເດ້ ມາຫັ້ນກໍໂພນບັກໃຫຍ່ໜຶ່ງພີ່ນ້ອງເອີຍ ຢູ່ຫັ້ນ. ອໍ ຂຸດໂພນຈົນໄດ້ ສຸດຍອດ. ມື້ວານນີ້ເມຍເພິ່ນພີ່ນ້ອງເອີຍ ກົ່ນ ນີ້ຜົວຕໍ່ອີກ. ວານນີ້ໄປຫາກິນເນາະ ວານເນາະ. ໂດຍ. ໄດ້ບໍ່ເຫັດວານ? ບໍ່ໄດ້ເລີຍ. ຫາໜໍ່ໄມ້. ໄດ້ໜໍ່ໄມ້ມາກິນເນາະ. ໂດຍ. ຕົວນັ້ນດອກຕົວນັ້ນເນາະ. ໂດຍ. ບາດຮອດກາງຮອດແກ່ນ. ໂອ້ຍ ສະແດງວ່າພັນແຕ່ຂັ້ນຕອນສຸດທ້າຍເນາະ. ໂດຍ. ຕໍ່ມັນແລ້ວເລີຍບາດນີ້. ອີຫຍັງວະ ອັນນ່າ ຮາກແກ້ວເນາະ. ໂດຍ. ນີ້ ຊິຂາດແລ້ວ. ຮຽບຮ້ອຍບາດນີ້. ໂອ້ ຫຼຸດປຸ້ນລະ ອັນນ່າ ເພື່ອນລະເນາະ. ໂດຍ. ຄວາຍແຫຼະເນາະນີ້. ຄັກແລ້ວບາດນີ້. ເປັນໄຮ່ເປັນນາເລີຍໄດ໋ບາດນີ້ນ້ອງເອີຍ. ເຜົາຖ່ານ. ເຜົາຖ່ານ ເປັນຖ່ານຕົວນະ. ໂອ້ ນີ້ພີ່ນ້ອງເອີຍ. ອັນນີ້ຄົນຂອງແທ້ພີ່ນ້ອງເອີຍ ຂະຫຍັນ. ມັນມີນ້ຳກະສົບໄມ້ນີ້ກະງັດຂຶ້ນ ຂຶ້ນໂລດ. ເຂົາມີນ້ຳໃດ໋. ໂດຍ. ໂອ້ ຂອງເອົາອອກນີ້ຮາກ ຮາກແກ້ວຊື່ຂຶ້ນ. ງ່າຍເລີຍນະ. ມີວິທີເນາະ. ໂດຍ ເຮົາຂຸດບົງໄວ້ແບບນີ້ນີ້ ງ່າຍເວລາຝົນຕົກໃສ່. ຖ້າມີລອກເນາະ ລອກມາເກາະເນາະ. ໂດຍ. ແຕ່ມີໂຄງຫາງລອກເກາະໃສ່ ຕົວນີ້ກໍສັກລອກຂຶ້ນເນາະ. ໂດຍ. ກລວກ ກລວກ ກລວກຂຶ້ນ. ຄັກຢູ່ວ່າຊັ້ນພີ່ນ້ອງເອີຍ. ຕັດຮາກແກ້ວບາດນີ້. ລັ່ນປົວະໆເລີຍພີ່ນ້ອງ. ໂຕອີຫຍັງກວບຢູ່ນັ້ນນະ? ຕົວໃດ? ນີ້ໃນຖົງຢາງ. ເປັນຄາບ. ໂອ້ ພີ່ນ້ອງເອີຍນີ້ ໂອ້ ໂຕບັກໃຫຍ່ຄັງຄາກ. ໂດຍ. ກິນໄດ້ແຫຼະເນາະ. ໂດຍ. ກິນແບບວ່າລອກໜັງມັນອອກ ເອົາຫົວມັນອອກເນາະ. ໂດຍ. ກິນກະໂຕມັນ ພີ່ນ້ອງເອີຍ ຕິ່ງຢູ່ຄວບໆຢູ່ພຸ້ນ ກິ້ງກະລຸມກະລຸມມາແລ້ວພຸ້ນ ພີ່ນ້ອງເອີຍ ນັ້ນນະ. ເຮົາໄດ້ຕັດຕົວນັ້ນກໍມີແລ້ວແຫຼະບັດເນາະ. ໂດຍ. ໃຫຍ່ເຕີບບໍ່ ຊ່ຳບໍ່ຄາໂຕຍ? ອັນນັ້ນແມ່ນບໍ່? ແກ້ວນີ້ ຍັງບໍ່ຮູ້ ມັນຕ້ອງ ບາງອັນກໍໃຫຍ່ເນາະ. ໂດຍ ໃຫຍ່ຢູ່. ເບິ່ງກ່ອນພີ່ນ້ອງເອີຍ. ຊິຕັດບາງຫັ້ນເນາະ. ຂຸດດິນອອກ ຕັດໄດ້ຢູ່ບັດນີ້. ນີ້ເດ້ ແຂງປຶກເລີຍ. ໂອ້ ແຂງ. ໂອ້ ໂອ້ ມັນແຕກກະ ແຕກກິ່ງອອກໄປເນາະ. ໂດຍ. ມັນແບ່ງອອກໄປພີ່ນ້ອງເອີຍ. ບັດໂຕທີ່ມັນລົ້ມຫາ ຄືເບິ່ງຮາກກະງ່າຍໆເນາະ. ໂດຍ. ບາງອັນກໍບໍ່ໄດ້ເລິກເດ້ ຮາກແກ້ວມັນ ໂຕທີ່ມັນລົ້ມຫາ ມັນບໍ່ໄດ້ສັກລົງດິນ. ໂຕນີ້ພັດສັກກະເດລົງລຸ່ມເລີຍເນາະ. ໂດຍ. ນ້ຳຢູ່ຕ່ຳເນາະແຖວນີ້ເນາະ. ໂດຍ. ໂອ້ ມີຮູນ້ຳອອກເລີຍເນາະ. ນ້ຳອອກ ເລີຍ ສະເພາະແລ້ວແຖວນີ້ມັນຈັ່ງອັນນັ້ນເນາະ. ໂດຍ. ມີນ້ຳສ້າງນ້ຳຫຍັງ. ໂອ້ ນ້ຳຄືອອກຫຼາຍແທ້ນະ. ອັນບ່ອນໄປຂຸດນັ້ນແບບນີ້ແຫຼະ. ເຈີແປ້ວນ້ຳພີ່ນ້ອງເອີຍ ຄັກອີ່ຫຼີ. ແປັບດຽວນີ້ກໍນ້ຳຫຼາຍ. ນ້ຳເຕັມແລ້ວບັດນີ້ເນາະ. ເຈີແປ້ວນ້ຳພີ່ນ້ອງເອີຍນະ ຂຸດອອກມາວຸຍໆ. ຝົນຕົກລົງໄປມັນຊຶມລົງລ່າງເບິດເນາະ. ໂດຍ. ໂອ້ ຊິຕັດທັນບໍ່ລະບັດນີ້ ນ້ຳຊິເຕັມຫຼຸມນະ. ຫຼາຍແລ້ວນະ. ຮາກເບື້ອງຫຼັງຫຍັງ ນີ້ມັນຍັງຂ້າງໜຶ່ງ ມີບໍ່ຮາກນະ? ຕ້ອງຂຸດລົງໄປອີກສອງຂ້າງເນາະ. ໂດຍ. ນີ້ມັນມີໂຕນີ້ອີກເນາະ. ບໍ່ຢາກເຜືອດປານໃດ. ພີ່ນ້ອງເອີຍ ໄປເບິ່ງວ່າຊິເພິ່ນດຳນາອີກກ່ອນພີ່ນ້ອງເອີຍ ສັກດຸງຄືເກົ່າ. ຊິແລ້ວລະພີ່ນ້ອງເອີຍ ຍັງເຫຼືອໄຮ່ນີ້ກັບໄຮ່ນາ. ອັນນີ້ກໍໄຮ່ຊາວໃໝ່. ໂອ້ ປູກເຂົ້າເປັນເດີນ້ອຍໆ ນີ້ກໍໄດ້. ກິນເຂົ້າບໍ່ເສຍເຂົ້າຊື່ໆ ໄດ໋ນີ້ເນາະ. ໂດຍ. ເປັນຫຸ່ນກຳກ້າອີກນ້ອງມືດ. ດຳມືດ ດຳ ຫຸ່ນ ໂທ້ ໂອ້ ພີ່ນ້ອງເອີຍ ຮູ້ຈັກແບ່ງກ້າອີກເດ້. ເກັ່ງ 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 ຄັກຫຼາຍ ຄັກຫຼາຍ. ອໍ ບໍ່ໄດ້ຮູ້ແຕ່ກິນເຂົ້າໄດ໋ນີ້ຫາ ດຳນາກໍເປັນພີ່ນ້ອງເອີຍ. ຄັກ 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 ສຸດຍອດເລີຍເນາະ. ນີ້ແຫຼະພີ່ນ້ອງເອີຍ ຄອບຄົວເພິ່ນກໍສຸດຍອດເລີຍພີ່ນ້ອງ ຄວາມຂະຫຍັນ ຊາວໄຮ່ຊາວນາກໍເປັນເບິດເນາະ ນ້ອຍໆກໍດຳນາເປັນ. ພໍ່ເພິ່ນນີ້ກໍຂະຫຍັນແຮງອີ່ຫຼີ ນານີ້ຊາວໃໝ່ເລີຍໆ ພີ່ນ້ອງເອີຍ. ເບິ່ງຕໍ່ເພິ່ນຕັດມານີ້ ຖືວ່າສຸດຍອດເລີຍເນາະ. ໂອ້ ຍັງຂຸດບໍ່ເຊົາຢູ່ພີ່ນ້ອງເອີຍ ສຸດຍອດ. ໂທ້ ພີ່ນ້ອງ ເຫື່ອ ເຫື່ອອີ່ຫຼີ ລໍນີ້ເນາະ. ໂດຍ. ສູ້ ສູ້ ສູ້. ໂດຍ. ໂອ້ ແຕ່ອີ່ດູເພິ່ນພີ່ນ້ອງເອີຍ ສູ້ເດີພໍ່ລຸງຫາເດີ. ໂດຍ ໂດຍ. ວ້າຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຊ່າງຊີວິດທຸກວິດຍາກເນາະ ພີ່ນ້ອງເອີຍ ສູ້ໄປເດີ. ໂດຍ. ສູ້ເພື່ອລູກ. ອ້າຍ ຊີວິດຈິງຍິ່ງກວ່າລະຄອນພຸ້ນເດີພີ່ນ້ອງເອີຍ. ນີ້ ເຮັດເບິດມື້ເບິດເວັນ ເຮັດນາກໍເຮັດຄູ່ປີ ຍັງບໍ່ພໍຢູ່ພໍກິນເນາະ. ໂດຍ. ເອົ້າ ກະຢ່າມັນ ຢ່າງໜ້ອຍກະເຮົາຍັງເຮັດ ຍັງມີເຂົ້າກິນ. ໂດຍ. ບໍ່ພໍກະສູ້ໄປ ເຮັດທົ່ງເຮັດຖ່ານໄປນີ້ແຫຼະ ຈັກຊິເຮັດຈັ່ງໃດ. ໜ້າສົງສານເພິ່ນຢູ່ພີ່ນ້ອງເອີຍເນາະ. ບາດນີ້ເຮືອນອີກ ບາດນີ້ກໍບໍ່ມີຢູ່ແຕ່ກີ້ພີ່ນ້ອງເອີຍ ລຳບາກ. ຕອນນີ້ກໍໄຄແດ່ແຫຼະພີ່ນ້ອງ ຜູ້ໃຫຍ່ເພິ່ນຊ່ວຍເຮັດກະຕ໊ອບໃຫ້ພີ່ນ້ອງເອີຍ. ກໍຖືວ່າແອ້ມເບິດຮຽບຮ້ອຍເນາະ. ໂດຍ. ທັງກະຕ໊ອບກໍໄດ້ພີ່ນ້ອງເອີຍ. ພຸ້ນ ກະຕ໊ອບເພິ່ນນີ້ແອ້ມຮຽບຮ້ອຍເບິດແຫຼະ ຍັງເຫຼືອແຕ່ ພີ່ນ້ອງເອີຍ ເວລາກໍຊື້ເສົາຊື້ຫຍັງໄວ້ໃຫ້ເພິ່ນນັ້ນແຫຼະ ຄ່ອຍເປັນຄ່ອຍໄປຕົວນັ້ນເນາະ. ໂດຍ. ໂອເຄພີ່ນ້ອງເອີຍ ບາດນີ້ເວລາກໍຊິໃຫ້ເພິ່ນເຮັດວຽກເຮັດງານໄປເນາະ. ໂອ້ ລູກຫ້າ ນີ້ ສຸດຍອດອີ່ຫຼີ ຄວາມຂະຫຍັນ. ໂອເຄພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ. ແລ້ວກໍຍັງຊິມາຕິດຕາມເບິ່ງເພິ່ນຢູ່ເນາະ. ໂອເຄ ພໍ້ກັນໃໝ່ ບາຍບາຍພີ່ນ້ອງ.